ພີ່ນ້ອງເອີຍເນາະ. ກະນີ້ແຫຼະພີ່ນ້ອງເອີຍເນາະ ຫຼັງຈາກຂຶ້ນບ້ານນ້ອງລິນດາກັນຍາເພິ່ນພີ່ນ້ອງເນາະ ກະກັບມາສະພາບແບບຊີ້ພີ່ນ້ອງເອີຍ ກະເປັນອັນຄືເກົ່າຄືເດີມຫັ້ນແຫຼະພີ່ນ້ອງເນາະ. ທາງບ່າວນ້ອຍກໍໄດ້ ຫຼັງຈາກມາແຕ່ບ້ານນ້ອງລິນດາ ກໍເລີຍ ບ່າວນ້ອຍກໍໄດ້ຊັກເຄື່ອງຢູ່ບ່ອນພັກພີ່ນ້ອງເນາະ ຊັກເຄື່ອງອັນໄວ້ວ່າຊັ້ນຊະ. ເຄື່ອງກໍບໍ່ຫຼາຍດອກພີ່ນ້ອງ ເຄິ່ງກະຕ່າເນາະ ເຄິ່ງຕະກ້າຫັ້ນແຫຼະ ແຕ່ວ່າຊັກແບບບ່າວນ້ອຍກົ້ມເງີຍກົ້ມເງີຍພີ່ນ້ອງເນາະ ແບບວ່າມັນເປັນວິນຫັ້ນນະພີ່ນ້ອງເນາະ. ເອົາ ກ່ອນອື່ນກໍຂໍກາບທັກທາຍສະບາຍດີພີ່ນ້ອງກ່ອນເນາະ ກະຂໍອະນຸຍາດພີ່ນ້ອງ ຍົກມືໄດ້ຂ້າງດຽວພີ່ນ້ອງ. ມື້ນີ້ກໍຖືກນ້ຳເກືອຢູ່ພີ່ນ້ອງເນາະ ຖືວ່າໃສ່ສະໂລງຄືເກົ່າຄືເດີມພີ່ນ້ອງເນາະ. ກໍເປັນຫາຍໃຈຜືດໃຈຕັນຄືເກົ່າຄືເດີມພີ່ນ້ອງເນາະ ເພາະວ່າເປັນຫົວໃຈຜິວນັ້ນແຫຼະ ແລ້ວບ່າວນ້ອຍເຮັດວຽກແລ້ວມັນກົ້ມເງີຍຂຶ້ນແລ້ວມັນວິນຫົວພີ່ນ້ອງເນາະ ວິນແລ້ວມັນກໍ ມັນແບບອຸດຕັນແບບຈັ່ງໃດຈັ່ງຢ່າງນີ້ແຫຼະ ເຮັດໃຫ້ຫົວໃຈນີ້ມັນແບບມັນເຕັ້ນຜິດຈັງຫວະພີ່ນ້ອງເນາະ ເປັນເມື່ອຍຄືເກົ່າຄືເດີມນັ້ນແຫຼະພີ່ນ້ອງເນາະ. ເວົ້າກໍບໍ່ຢາກຊັດປານໃດພີ່ນ້ອງເນາະ ຂໍໂທດຂໍອະໄພພີ່ນ້ອງເອີຍ ແບບສະໝອງຍັງເອີເລີຢູ່ພີ່ນ້ອງເນາະ. ໂທ້ ຈັກຊິວ່າຈັ່ງໃດພີ່ນ້ອງເອີຍ ເປັນເມື່ອຍເນາະ ເປັນເມື່ອຍ. ຕອນນີ້ກະ ເມື່ອຄືນນີ້ກະມາກັບບ່າວພອນເພິ່ນເນາະພີ່ນ້ອງ ບ່າວພອນເພິ່ນມາສົ່ງລົດຢູ່ໃນຈຸດສຸມພີ່ນ້ອງ ຫາເພິ່ນ ຫາຄົນຢູ່ ຄົນທີ່ລຶ້ງເຄີຍນັ້ນແຫຼະ ຢູ່ໃນຈຸດສຸມເນາະພີ່ນ້ອງ ກະຕິດລົດມານຳເພິ່ນ ເພິ່ນກະຊິໄປວຽກເພິ່ນນັ້ນແຫຼະພີ່ນ້ອງເອີຍ. ແຕ່ມາສອງຄົນ ຊຸດນີ້ສອງຄົນເນາະພີ່ນ້ອງ ສອງຄົນກັບບ່າວພອນເພິ່ນ ແຕ່ກະຄອບຄົວກໍຍັງທັນໄດ້ມາ ເພາະວ່າມາເມື່ອຄືນນີ້ມັນເດິກແລ້ວພີ່ນ້ອງເນາະ 12 ໂມງພີ່ນ້ອງເອີຍ 12 ໂມງ ບ່າຍໂມງນີ້ແຫຼະເນາະ. ຈັກໜ່ອຍບ່າວນ້ອຍກໍຊິໂທຫາທາງຄອບຄົວເພິ່ນພີ່ນ້ອງເນາະ. ກໍຖືວ່າອາການຕອນນີ້ກໍໄຄແດ່ຂຶ້ນແລ້ວໜ້ອຍໜຶ່ງພີ່ນ້ອງເນາະ. ຊິເມື່ອຍໆ ພີ່ນ້ອງເອີຍເນາະ. ເຊິ່ງອາການນີ້ກະບ່າວນ້ອຍກະເຄີຍເປັນມາແຕ່ນ້ອຍແລ້ວເນາະ ບ່າວນ້ອຍກະເຄີຍເວົ້າເທື່ອໜຶ່ງແຫຼະພີ່ນ້ອງເອີຍເນາະ. ປະມານອາຍຸ 14 15 ນີ້ແຫຼະພີ່ນ້ອງເອີຍ ແບບວ່າມັນສຽບເຂົ້າໃນຫົວໃຈເນາະ ແຕ່ວ່າບໍ່ໄດ້ເປັນແຮງຄືຄູ່ມື້ນີ້. ຄູ່ມື້ນີ້ແບບວ່າມັນອາຍຸກະຫຼາຍແລ້ວ ບາດນີ້ກິນກະແບບຊ່ວງຫຼັງໆນະ ຕອນທັນໄດ້ເປັນນະ ກິນແບບ ກິນຊີ້ນກິນໄຂ່ ແລ້ວກິນແບບທົ່ວທີບທົ່ວແດນແດ່ ປະມານນີ້ພີ່ນ້ອງເນາະ. ມັນກະສະສົມມາຫຼາຍສິ່ງຫຼາຍຢ່າງເນາະ ແລ້ວກະເປັນອາການແບບຊີ້ແຫຼະພີ່ນ້ອງເອີຍ. ຕອນນີ້ກະເປັນເວລາຢູ່ ເບິ່ງ ບ່າວນ້ອຍມາເຊັກເບິ່ງໂມງກ່ອນພີ່ນ້ອງເນາະ 5 ໂມງແລ້ວພີ່ນ້ອງເນາະ. ມາເມື່ອຄືນກໍຮອດປະມານບ່າຍໂມງເຄິ່ງ ປະມານນີ້ພີ່ນ້ອງເອີຍເນາະ. ຊິເມື່ອຍໆ ຈັກໜ່ອຍພີ່ນ້ອງ ບ່າວນ້ອຍກໍຊາເມື່ອຍໄປນຳເນາະ. ນ້ຳເກືອກໍເບິດປະມານນັ້ນ ສາມສີ່ຖົງແລ້ວພີ່ນ້ອງເນາະ ແບບຢາບຳລຸງຫົວໃຈແດ່ພີ່ນ້ອງເນາະ. ກະພັກຟື້ນມາພີ່ນ້ອງເນາະ ຈົນແບບໜ້າມືດຕາມົວເລີຍພີ່ນ້ອງ ເວລາອັນບ່າວນ້ອຍເຮັດວຽກເນາະ. ແຕ່ເກົ່າປົກກະຕິນີ້ເຮັດວຽກຊິໄດ້ ເຮັດວຽກໜັກຊິໄດ້ ແຕ່ວ່າປັດຈຸບັນນີ້ແບບວ່າເຮັດວຽກໜັກບໍ່ໄດ້ເລີຍພີ່ນ້ອງເນາະ. ແບບຊັກເຄື່ອງນີ້ກໍຄືກົ້ມເງີຍກົ້ມເງີຍນີ້ບໍ່ຢາກໄດ້ແລ້ວພີ່ນ້ອງ ຄູ່ມື້ນີ້ເມື່ອຍ ຄືວ່າຈັກເປັນແນວໃດພີ່ນ້ອງເນາະ. ບັດນີ້ກະຖ້າວ່າບ່າວນ້ອຍໄປເຮັດວຽກຄືເກົ່າເນາະ ກະອາດຊິໄປໃຫ້ທາງອັນເພິ່ນຮັບຈ້າງປັ່ນອັນເຄື່ອງເນາະ. ບາງທີບ່າວນ້ອຍກະຊິໄປໃຫ້ເພິ່ນປັ່ນເຄື່ອງຢູ່ຮ້ານ ປະມານນີ້. ບ່າວນ້ອຍຈະບໍ່ຊັກມືເອງແລ້ວພີ່ນ້ອງເນາະ ບໍ່ຊັກເອງແລ້ວ. ຕ້ອງມີຕູ້ຊັກຜ້າພີ່ນ້ອງເນາະ ຕູ້ຊັກຜ້າຢູ່ອັນຈຸດສຸມພຸ້ນແຫຼະພີ່ນ້ອງເນາະ ບ່ອນບ່າວນ້ອຍອັນພັກ ບາງທີຮ້ານເພິ່ນຢູ່ພີ່ນ້ອງເອີຍ. ຫາຍໃຈຜືດ ແບບວ່າແໜ້ນໜ້າເອິກພີ່ນ້ອງເນາະ ຫາຍໃຈຜືດແລ້ວກໍແໜ້ນໜ້າເອິກ ປະມານນັ້ນ 6 7 ໂມງພີ່ນ້ອງ. ທາງບ່າວນ້ອຍກໍຊິໂທຫາທາງຄອບຄົວເພິ່ນມາພີ່ນ້ອງເນາະ. ຊຸດເມື່ອກີ້ນີ້ກໍເບິດອັນນັ້ນພີ່ນ້ອງເນາະ ເຂົ້າໂຮງໝໍກໍເບິດ 23 ລ້ານ ກໍປະມານນັ້ນ 30,000 ກວ່ານີ້ແຫຼະເນາະພີ່ນ້ອງ 30,000 ກວ່ານີ້ແຫຼະ ປະມານນີ້ແຫຼະພີ່ນ້ອງເອີຍ. ເນາະພີ່ນ້ອງ ກະ ອນນີ້ບ່າວນ້ອຍກໍຊິພັກຜ່ອນກ່ອນພີ່ນ້ອງເນາະ. ເວລາຕອນນີ້ກະເວລາພັກຜ່ອນພີ່ນ້ອງເນາະ ເພາະວ່າຍັງບໍ່ໄດ້ນອນເບິດຄືນ ມື້ຄືນນີ້ກໍໄດ້ພີ່ນ້ອງເອີຍ. ແບບເມື່ອຍເນາະ ເມື່ອຍ ຂີ່ລົດມາກໍ ໂອ້ຍ ຫາຍໃຈເກືອບບໍ່ຕິດພີ່ນ້ອງເອີຍ ແບບຫາຍໃຈໃຫຍ່ເນາະ ເປັນຫາຍໃຈໃຫຍ່ຕະຫຼອດ. ໂອເຄເນາະພີ່ນ້ອງ ດຽວບ່າວນ້ອຍກໍຊິພັກຜ່ອນກ່ອນເນາະພີ່ນ້ອງ. ຕອນນີ້ທາງບ່າວນ້ອຍກໍໄດ້ອອກມາແຕ່ໂຮງໝໍແລ້ວພີ່ນ້ອງເນາະ. ຕອນນີ້ກໍໄດ້ຖືວ່າອາການກໍຍັງມຶນໆງົງໆຢູ່ພີ່ນ້ອງເນາະ ແຕ່ກໍເພິ່ນໃສ່ຢາໄປແລ້ວພີ່ນ້ອງເອີຍ ໃສ່ຢົງໃສ່ຢາ ສັກຢູກສັກຢາ ຄືວ່າເປັນທີ່ຮຽບຮ້ອຍເນາະ. ແລ້ວກໍທາງບ່າວນ້ອຍກໍລໍຖ້າທາງຍາດມາຮັບພີ່ນ້ອງເອີຍ. ແຕ່ກໍຍັງເມື່ອຍໆຢູ່ໜ້ອຍໜຶ່ງພີ່ນ້ອງເນາະ ກໍຊິໄປພັກຟື້ນຢູ່ບ້ານພຸ້ນແຫຼະ ອີກປະມານອັນສອງສາມມື້ເນາະ. ຖ້າວ່າອາການມັນດີຂຶ້ນ ບ່າວນ້ອຍກໍຊິຂຶ້ນໄປຈຸດສຸມຄືເກົ່າຄືເດີມ ໄປທຳພາລະກິດຄືເກົ່າຄືເດີມເນາະ. ຕອນນີ້ກໍເມືອພັກຟື້ນຢູ່ບ້ານກ່ອນວ່າຊັ້ນຊະພີ່ນ້ອງເນາະ. ມີໂລກແຊກຊ້ອນພີ່ນ້ອງ ບ່າວນ້ອຍກໍໄດ້ເນາະ ມີກະເພາະກະເປັນພີ່ນ້ອງເອີຍ. ໂອ້ ຈັກຊິວ່າຈັ່ງໃດ ໂລກໄພໄຂ້ເຈັບກໍໄດ້ເນາະ ຮອດອາຍຸແລ້ວກໍ ໂອ້ ຈັກໄປສັງພິຍາພີ່ນ້ອງເອີຍ ເຂົ້າມາໃນຮ່າງກາຍ. ມີຜູ້ໜຶ່ງກໍເຫງົາພີ່ນ້ອງເອີຍເນາະ ຊວນໝູ່ມາ ເປັນໂລກຫົວໃຈ ກໍຊວນອັນ ຕັງຊົງເຂົ້າມານຳ ຊວນກະເພາະເຂົ້າມານຳ ຢ້ານງຽບເຫງົາ ຢ້ານບໍ່ມີໝູ່ວ່າຊັ້ນຊະພີ່ນ້ອງເອີຍເນາະ. ໂລກໄພໄຂ້ເຈັບກໍໄດ້ ໂອ້ຍ ຈັກຊິວ່າຈັ່ງໃດ ຂໍໂທດອະໄພພີ່ນ້ອງ ເຈັບຄໍໜ້ອຍໜຶ່ງ ສຽງແຫບໆ ພີ່ນ້ອງເອີຍເນາະ. ກໍບໍ່ເປັນຫຍັງພີ່ນ້ອງເນາະ ບ່າວນ້ອຍກໍຊິທຳພາລະກິດໄປເລື້ອຍໆ ພີ່ນ້ອງເນາະ. ເຖິງວ່າມັນຊິເປັນຈັ່ງໃດກໍຕາມພີ່ນ້ອງເນາະ ເພາະວ່າຄົນເກີດມານີ້ແຫຼະພີ່ນ້ອງເນາະ ກໍຄືໄປຈຸດມຸ່ງໝາຍຢ່າງຄືກັນເບິດພີ່ນ້ອງເອີຍເນາະ. ກໍຖືວ່າບ່າວນ້ອຍກໍບໍ່ໄດ້ຄິດຫຍັງຫຼາຍເນາະ ຮອດຄາດມັນກໍບໍ່ເປັນຫຍັງພີ່ນ້ອງເອີຍເນາະ. ກໍຖືວ່າທຳພາລະກິດໄປເລື້ອຍໆຫັ້ນແຫຼະພີ່ນ້ອງເອີຍເນາະ ຊິເປັນຈັ່ງໃດກໍຢ່າພີ່ນ້ອງເອີຍເນາະ. ເຖິງຊິມີດາມົງດາມາ ຫຼືວ່າມີຫຍັງສິ່ງມາກົດຂວາງໜ້າບ່າວນ້ອຍເນາະ ບ່າວນ້ອຍຈະບໍ່ຢຸດພີ່ນ້ອງເນາະ ບ່າວນ້ອຍຈະເດີນໜ້າໄປເລື້ອຍໆ ພີ່ນ້ອງເອີຍເນາະ ຈົນກວ່າສິ້ນລົມຫາຍໃຈພຸ້ນແຫຼະພີ່ນ້ອງເອີຍເນາະ. ຄືບ່າວນ້ອຍໄດ້ຕັ້ງໃຈໄວ້ແລ້ວພີ່ນ້ອງເນາະ ຄືຈະທຳໜ້າທີ່ຈົນສຸດພຸ້ນແຫຼະພີ່ນ້ອງເນາະ ຈົນສຸດຊີວິດພຸ້ນແຫຼະ ຊິເປັນແນວໃດກໍຢ່າພີ່ນ້ອງເອີຍເນາະ. ຕອນນີ້ກໍຍັງຖ້າ ລໍຖ້າຢູ່ພີ່ນ້ອງເອີຍ ອາດຊິພິງແດດຈັກເລັກຈັກໜ້ອຍພີ່ນ້ອງເນາະ ເພາະວ່າຕາເວັນກຳລັງຂຶ້ນ ແສງອາທິດກຳລັງຂຶ້ນ ອາດຊິມີເຫື່ອມີແຮງຢູ່ດອກພີ່ນ້ອງເອີຍເນາະ. ພັກຟື້ນຈັກເລັກຈັກໜ້ອຍກ່ອນ ນັ່ງຖ້າຢູ່ນີ້ແຫຼະພີ່ນ້ອງເອີຍ ຢູ່ແຖວເດີ່ນໂຮງໝໍນີ້ແຫຼະພີ່ນ້ອງເອີຍເນາະ. ນີ້ ຖ້າຫຼາຍກໍບໍ່ໄດ້ພີ່ນ້ອງເນາະ ຢ້ານເພິ່ນຜິດກົດລະບຽບເພິ່ນພີ່ນ້ອງເອີຍ. ກະອອກມານອກກະສົດຊື່ນພີ່ນ້ອງເນາະ ແບບວ່າສູບບັນຍາກາດທຳມະຊາດພີ່ນ້ອງເອີຍເນາະ. ຕອນນັ້ນຕາເວັນຂຶ້ນກໍອາດຊິພິງແດດຈັກເລັກຈັກໜ້ອຍ ອາດຊິມີແຮງ ແສງແດດນີ້ກໍມີສ່ວນໄດ໋ພີ່ນ້ອງເນາະ. ເຫັນບໍ່ ກົກໄມ້ກົກຕອກເຮົາກໍຊື່ນເນາະ ຖ້າວ່າໄດ້ຖືກແສງ ກົກໄມ້ກໍຈະແຂງແຮງພີ່ນ້ອງເນາະ. ຖ້າຄົນເຮົາຢູ່ແຕ່ຫ້ອງແອຫຼາຍກໍ ໂອ້ ອັນຕະລາຍເປັນເປ້ຍເປັນລ່ອຍຄືກັນເດ້ພີ່ນ້ອງເອີຍເນາະ. ແຕ່ສຳລັບນ້ອຍກໍຄືຈຸດກຳເນີດເປັນໂລກຫົວໃຈມາແຕ່ນ້ອຍພຸ້ນແຫຼະພີ່ນ້ອງເອີຍເນາະ ແຕ່ວ່າບໍ່ໄດ້ແຮງປານນີ້ ແຕ່ວ່າຊ່ວງນີ້ເປັນແຮງສອງເທື່ອແລ້ວເດ້ພີ່ນ້ອງເອີຍເນາະ. ຜິດທີ່ບ່າວນ້ອຍໄປຊັກເຄື່ອງພີ່ນ້ອງເນາະ ບ່າວນ້ອຍຈະບໍ່ເຮັດວຽກໜັກແລ້ວບາດນີ້ ມີແຕ່ຊິຍ່າງອອກກຳລັງກາຍທຳມະດາເນາະພີ່ນ້ອງເນາະ. ບ່າວນ້ອຍເຮັດວຽກນີ້ຈັກຂະມັງເດີພີ່ນ້ອງ ຊັກເຄື່ອງແບບວ່າຢາກໃຫ້ມັນແລ້ວໄວ ແບບຈັກເປັນແນວໃດພີ່ນ້ອງເອີຍ. ແບບວຽກທີ່ບ່າວນ້ອຍເຮັດຄືທາງຜູ້ໃຫຍ່ໃຈດີເພິ່ນມອບໝາຍໃຫ້ບ່າວນ້ອຍນີ້ ບ່າວນ້ອຍຈະແບບເຮັດແບບຢາກໃຫ້ມັນສຳເລັດໄວໆ ບໍ່ຢາກຄ້າງໄວ້ນະເນາະ ເວົ້າງ່າຍຊະ. ຖ້າວ່າມັນວ່າງຫັ້ນນະ ຖ້າວ່າວ່າງ ບ່າວນ້ອຍຈະແບບເຮັດໃຫ້ມັນແລ້ວໄວໆ ປຸບປັບປຸບປັບເລີຍ ເວົ້າງ່າຍຊະເນາະ. ຖ້າວ່າຜິດຂອງບ່ອນໃດບ່ອນນັ້ນກໍຈະຢື້ເວລາໄປໜ້ອຍໜຶ່ງ ເພາະວ່າຢ້ານຕິດຂັດວຽກນັ້ນ ຕິດຂັດວຽກນີ້ແຫຼະ ຄືແນວນີ້ແຫຼະພີ່ນ້ອງເອີຍເນາະ. ຕິດຂັດມາໂຮງໝໍກໍປະມານສອງສາມມື້ພຸ້ນແຫຼະ ພັກຟື້ນກໍໄດ້. ຈັ່ງໃດກໍຂໍໂທດຂໍອະໄພພີ່ນ້ອງຫຼາຍໆ ແລ້ວກໍຂໍໂທດທາງຜູ້ໃຫຍ່ໃຈດີເພິ່ນເນາະ ທຸກໆທ່ານທີ່ບ່າວນ້ອຍໄດ້ມາຮັບມອບໝາຍ ຕໍ່ໄປບ່າວນ້ອຍຈະເຊບຕົວເອງຂຶ້ນຫຼາຍໆ ພີ່ນ້ອງເນາະ ຈະບໍ່ເຮັດວຽກໂດຍທີ່ບໍ່ບັງເອີນວ່າຊັ້ນຊະເນາະ. ບ່າວນ້ອຍຈະໃຫ້ເພິ່ນ ສົມມຸດວ່າຄືບ່າວນ້ອຍຊັກເຄື່ອງມື້ນັ້ນ ບາດນີ້ບ່າວນ້ອຍຈະໄປໃຫ້ເພິ່ນປັ່ນຢູ່ເຂດຈຸດສຸມຫັ້ນແຫຼະເນາະພີ່ນ້ອງ ບ່ອນໃດເພິ່ນທີ່ວ່າເພິ່ນປັ່ນຮັບຈ້າງ ຕິດເປັນກິໂລເນາະ ເຄື່ອງກໍໄດ້ ເທົ່າໃດກໍຈ່າຍພີ່ນ້ອງເນາະ ເພາະວ່າຊີວິດສຳຄັນພີ່ນ້ອງເນາະ ຄືຫົວໃຈຮ່າງກາຍເຮົານີ້ແບບມັນບໍ່ຄືເຄື່ອງອາໄຫຼ່ລົດໄດ໋ພີ່ນ້ອງເນາະ ແມ່ນບໍ່ພີ່ນ້ອງ? ອາໄຫຼ່ລົດນີ້ແປງຍາມໃດກໍໄດ້ເດ້ ຄົນນີ້ແປງບໍ່ໄດ້ເດ້ພີ່ນ້ອງ. ໂອ້ຍ ຖ້າເບິດແລ້ວເບິດເລີຍເດ້ພີ່ນ້ອງເນາະ ຖ້າມີກໍໃຊ້ລາຄາພີ່ນ້ອງ ຫົວໃຈນະ ໂອ້ ເປັນເທົ່າໃດລ້ານ ຄືຊິສູ້ບໍ່ໄດ້ດອກ ຄືຊິບໍ່ມີປັນຍາດອກພີ່ນ້ອງເນາະ. ແຕ່ຂະໜາດຄ່າໂຮງໝໍໂຮງໝໍນີ້ກໍພໍແຮງແຫຼະພີ່ນ້ອງເນາະ ເງິນເດືອນ ເວົ້າຕາມຕົງເລີຍພີ່ນ້ອງ ກໍເດືອນຊົນເດືອນພີ່ນ້ອງເນາະ ເງິນເດືອນນັ້ນ ແຕ່ວ່າບ່າວນ້ອຍໄດ້ຕັ້ງໃຈໄວ້ແລ້ວ ບ່າວນ້ອຍຈະບໍ່ ໂຕນີ້ຈະບໍ່ມີອຸປະສັກພີ່ນ້ອງເນາະ ມີແຕ່ວ່າບ່າວນ້ອຍຈະເດີນໜ້າໄປເລື້ອຍໆ ພີ່ນ້ອງເນາະ ທຳກວ່າຈົນວ່າຈົນສິ້ນລົມຫາຍໃຈພຸ້ນແຫຼະພີ່ນ້ອງເນາະ. ເວົ້າພື້ນຮ້າຍກໍໄດ້ພີ່ນ້ອງເນາະ ຊິວ່າຈັ່ງໃດບ່າວນ້ອຍກໍໄດ້ ຖ້າວ່າຊິເຮັດວຽກຢູ່ບ້ານກໍຊິເຮັດວຽກບໍ່ໄດ້ແຫຼະພີ່ນ້ອງເອີຍ ຖ້າວ່າບ່າວນ້ອຍຢຸດເຮັດຢູທູບ ຖ້າວ່າຢຸດນີ້ ໄປຮັບຈ້າງເປັນກຳມະກອນເພິ່ນກໍຄືຊິບໍ່ໄດ້ແຫຼະ ຫົວໃຈມີບັນຫາແຫຼະພີ່ນ້ອງເນາະ ຖືວ່າເຮັດງານເບົານີ້ແຫຼະ. ສິ່ງທີ່ບ່າວນ້ອຍພາດກໍຄືເຮັດວຽກນອກຫັ້ນແຫຼະ ເຮັດວຽກນອກໜັກເກີນໄປພີ່ນ້ອງເນາະ ບໍ່ໄດ້ລືມເບິ່ງເຈົ້າຂອງພີ່ນ້ອງເນາະ. ຊັກເຄື່ອງແບບວ່າ ໂອ້ຍ ຊັກຢາກໃຫ້ມັນແລ້ວໄວພີ່ນ້ອງ ແບບພ້າວໄປວຽກ ພ້າວໄປວຽກ ຊັກມັນແຫ້ງ ແລ້ວກໍເອົາໄປໃສ່ໄຟວຽກພີ່ນ້ອງເນາະ ແລ້ວກໍໄປວຽກເລີຍ ຢາກໃຫ້ມັນພ້າວແລ້ວວຽກ ປະມານນີ້ພີ່ນ້ອງເນາະ. ຕອນນີ້ກໍເປັນເວລາຢູ່ ເບິ່ງພີ່ນ້ອງ ເບິ່ງເຊັກເບິ່ງເວລາກ່ອນ 7 ໂມງພີ່ນ້ອງເນາະ 7 ໂມງ ເປັນວັນຫຍັງມື້ນີ້? ເປັນວັນອັງຄານຕົວະນີ້ເນາະ ໂອ້ ເປັນວັນອັງຄານພີ່ນ້ອງເອີຍ ເປັນວັນອັງຄານ ບ່າວນ້ອຍກໍລົງມື້ລົງຍາມແຫຼະ ເຂົ້າໂຮງໝໍດຸຫຼາຍ ກໍຊ່ວງນີ້ກໍບໍ່ຢາກຈຳຫຍັງກໍບໍ່ຢາກໄດ້ແຫຼະພີ່ນ້ອງ. ດຽວໄປຫາບຳລຸງກ່ອນພີ່ນ້ອງເນາະ ພໍໄດ້ຟື້ນຄວາມຈຳ ພໍໄດ້ໄປຫາຢ້ຽມຢາມຍາດຕິພີ່ນ້ອງພຸ້ນແຫຼະ ເຂດຈຸດສຸມ ໄປວ່າບໍ່ຫຼົງ ອັນ ໄປວ່າບໍ່ຈື່ໜ້າກັນເອົາອີກແລ້ວພີ່ນ້ອງເອີຍເນາະ. ບໍ່ເປັນຫຍັງພີ່ນ້ອງເນາະ ຖືວ່າມື້ນີ້ກໍລອດປອດໄພພີ່ນ້ອງເອີຍເນາະ. ມາມື້ຄືນມື້ວານ ມື້ຄືນນີ້ກໍ ວ້າ ໂທ້ ພີ່ນ້ອງເນາະ ຫາຍໃຈຜືດ ແໜ້ນໜ້າເອິກ ຈົນຊິເປັນອັນອື່ນພີ່ນ້ອງ ມື້ຄືນນີ້ກໍໄດ້ ແຕ່ວ່າບໍ່ເປັນແຮງເທົ່າມື້ນັ້ນ. ມື້ນັ້ນນະເປັນແຮງອີ່ຫຼີພີ່ນ້ອງເອີຍເນາະ ເປັນແບບ ຈະໃສ່ອົກຊີພີ່ນ້ອງເອີຍ ມື້ນັ້ນນະ. ທາງບ່າວພອນ ແລ້ວກໍໝູ່ຄູ່ຈາກຈຸດສຸມມາກັນ ມາສົ່ງປະມານສອງຄົນນີ້ແຫຼະ ຄົນລຶ້ງເຄີຍພີ່ນ້ອງເນາະ ຄົນທີ່ວ່າໄປຊື້ເຄື່ອງຊື້ຂອງນຳຫັ້ນແຫຼະພີ່ນ້ອງເອີຍ ປະມານນີ້ແຫຼະ. ແລ້ວກະສາມມື້ເນາະ ຊິໄດ້ຂຶ້ນໄປຟັງເບິ່ງອາການຫັ້ນແຫຼະ ອາການດີ ຕອນນັ້ນກໍຊິຂຶ້ນໄປເລີຍ ໄປທຳພາລະກິດໃຫ້ມັນແລ້ວພີ່ນ້ອງເນາະ. ບ່າວນ້ອຍກໍຄິດຮອດທາງນັ້ນ ໂອ້ ຈົນຊິເປັນອືດແລ້ວແຫຼະພີ່ນ້ອງເນາະ ຄິດຮອດທາງບ້ານກໍພໍແຮງ ຄິດຮອດທາງນັ້ນກໍພໍແຮງ ແບບຄູ່ມື້ຈົນຊ້ຳກັນແຫຼະພີ່ນ້ອງເນາະ. ແບບມາທາງພີ້ກໍລູກ ເມຍ ຄອບຄົວ ກໍອົບອຸ່ນໄປຢ່າງໜຶ່ງ ເມືອບ້ານ ໄປພຸ້ນກໍມີຄວາມສຸກໄປຢ່າງໜຶ່ງພີ່ນ້ອງເນາະ ໄດ້ສ້າງບຸນກຸສົນ ໄດ້ເຫັນສິ່ງຫຼາຍຢ່າງ ເວົ້າກໍຢາກແຂງໆໜ້ອຍໜຶ່ງພີ່ນ້ອງເນາະ ຂໍໂທດຂໍອະໄພພີ່ນ້ອງເອີຍ ຫາກໍອອກມາແຕ່ໂຮງໝໍກີ້ນີ້ ແຕ່ນີ້ກໍຢູ່ໃນເດີ່ນໂຮງໝໍ ໄປພຸ້ນກໍມີເປີດຫູເປີດຕາສິ່ງໃໝ່ໆເນາະ ໄດ້ເຫັນເຂດທີ່ເພິ່ນລຳບາກພີ່ນ້ອງເນາະ ລຳບາກກວ່າບ່າວນ້ອຍວ່າຊັ້ນຊະເນາະ ລຳບາກກວ່າ ກະເພິ່ນ ຄືທີ່ເຫັນນັ້ນແຫຼະພີ່ນ້ອງເນາະ ເພິ່ນກະແຕ່ລະເຂດກະໄດ້ພໍແຮງພີ່ນ້ອງເນາະ. ຝາກທັງພີ່ທັງນ້ອງນີ້ແຫຼະພີ່ນ້ອງ ເປັນກຳລັງໃຈໃຫ້ເນາະ. ກະບ່າວນ້ອຍກໍຂໍຂອບບຸນຂອບຄຸນເດີ ທາງ FC ຜູ້ໃຫຍ່ໃຈດີເບິດສູ່ຜູ້ສູ່ຄົນເນາະ ທີ່ມາເປັນກຳລັງໃຈໃຫ້ບ່າວນ້ອຍເນາະ ຈົນມາຮອດທຸກວັນນີ້. ຈັ່ງໃດກໍຂໍຂອບບຸນຂອບຄຸນຫຼາຍໆເດີ. ບ່າວນ້ອຍກໍບໍ່ມີຫຍັງສິ່ງໃດຕອບແທນບຸນຄຸນທາງ FC ຜູ້ໃຫຍ່ໃຈດີເນາະ ກໍມີແຕ່ຄຳອວຍພອນອວຍໄຊໃຫ້ ໃຫ້ເພິ່ນເບິດສູ່ຜູ້ສູ່ຄົນ ຈົ່ງມີແຕ່ສຸຂະພາບເຂັ້ມແຂງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີເດີ. ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ສົມດັ່ງປາດຖະໜາເດີເນາະ. ຖ້າເຈົ້າເກີດຊາດນີ້ ໃຫ້ເຈົ້າມີບຸນວາດສະໜາ ຖ້າເຈົ້າເກີດຊາດໜ້າ ໃຫ້ເຈົ້າເປັນເທວະບຸດເທວະດາເບິ່ງແຍງລູກຫຼານ ແລະ ພໍ່ໆ ພີ່ໆ ນ້ອງໆ ຕະຫຼອດໄປຕະຫຼອດການເດີ. ອາຍຸໝັ້ນຂວັນຍືນເບິດສູ່ຜູ້ສູ່ຄົນ ສາທຸເນາະ. ທ້າຍນີ້ບໍ່ມີຫຍັງຫຼາຍພີ່ນ້ອງ ບ່າວນ້ອຍກໍໄດ້ເນາະ ກໍມີແຕ່ນີ້ແຫຼະ ລໍຖ້າ ທາງອັນຄອບຄົວມາຮັບພີ່ນ້ອງເອີຍເນາະ. ກໍເຈີກັນພີ່ນ້ອງເອີຍເນາະ ປະມານສອງສາມມື້ ເວົ້າບໍ່ໄດ້ພີ່ນ້ອງເອີຍ ອາການດີມື້ໃດກໍໄປມື້ນັ້ນເລີຍ ວ່າຊັ້ນຊະເນາະ. ຊິປະມານນີ້ແຫຼະພີ່ນ້ອງເອີຍ. ໄປຊະພີ່ນ້ອງ ພົບພໍ້ກັນ EP ໜ້າ. ສຳລັບ EP ນີ້ກໍຂໍກ່າວຄຳວ່າ ສະບາຍດີພີ່ນ້ອງ ສະບາຍດີ.